ຕຽມມັນຍັງຂຶ້ນແບບຂຶ້ນອັນນັ້ນໄວ້ເນາະ. ໃສຍັງບໍ່ໄດ້ມອບຊ້ຳໄດ໋ນະ. ຮະ? ເພິ່ນໄໝໄດ໋ ເພິ່ນຍັງບໍ່ໄດ້ມອບຊ້ຳ. ມອບໄດ້ໃດ? ຕະປູເພິ່ນຍັງບໍ່ໄດ້ມອບຊ້ຳໄດ໋ ມອບແລ້ວບໍ່? ຍັງ. ອ້າວ ເພິ່ນໄໝໄດ໋. ຖອນ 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 ຖອນເອົາມາຄືນໂລດ. ຖອນມາ ຖອນມາ. ໃສ່ເປີດຫ້ອງ. ຮັບນ້ອງເພິ່ນຂັບມາແລ້ວ ພີ່ນ້ອງເອີຍ. ມີແຕ່ໃຫ້ເຈົ້າຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີ. ເພິ່ນຊື້ສີກັບຕະປູນີ້ແຫຼະ. ຜູ້ໃຫຍ່ ວ່າຜູ້ໃຫຍ່ໃຈດີກໍໄດ້ ເພາະມັນເງິນລວມ ພີ່ນ້ອງເນາະ. ໂດຍ. ເອົາ ຂໍຂອບຄຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ. ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ໃສ່ ບໍ່ ເບິ່ງນ້ຳເຂົ້າໃນຮອດໄມ້ໄຜ່. ໃສ່ ເບິ່ງ ເຫັນອ້າຍນ້ອງນ້ອຍເພິ່ນ ດຽວຫຍອກເພິ່ນກ່ອນ. ໃສ ໄປໃສຫັ້ນນະ? ໄປໃສ? ໄປຫາເຫັດ. ຫາຢູ່ໃສ ໄກບໍ່? ໂອ້ ຫາມາເຜື່ອແດ່ເດີ. ເອີຍ ໄປແລ້ວພີ່ນ້ອງເນາະ ເຫັນແຕ່ຫຼັງວັບໆ ພີ່ນ້ອງເອີຍ. ເອົາ ເອົາ ໂທ້ ສະແດງວ່າມື້ຄືນນີ້ນີ້ກໍແຮງເຕີບນີ້ເນາະ. ໂອ້ ອໍ ນ້ຳຈົນອ່າງໄຮ່ນາພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນເບິດກໍກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກຊາຍບຸນ ຂອງພໍ່ໆກັບນ້ອງພັດໄຊເນາະພີ່ນ້ອງເນາະ. ພໍດີວ່າເດີນທາງເຂົ້າມາຮັບທາງນ້ອງນ້ອຍເພິ່ນພີ່ນ້ອງເອີຍ. ແຕ່ວ່າຈັກຢູ່ຢູ່ບໍ່ລະ ໂທຫາກິນຄືຢູ່ນາ ວ່າຈັກຢູ່ໃສແຫຼະ. ນ້ອງໄປຫາເຫັດ. ເອົາ ໄປຫາເຫັດບໍ່? ໂດຍ. ໄປຫາຢູ່ໃສ? ດົງພຸ້ນແຫຼະ ຫາທີ່ຜາດອນພຸ້ນເດີ ຜາດົງກ່ອນ. ອ້າວ ນ້ອງພັດໄຊເພິ່ນບໍ່ໄດ້ຖືໂທລະສັບໜ່ວຍໜ້າມາຊ້ຳພີ່ນ້ອງເອີຍ. ໂທລະສັບໜ່ວຍນັ້ນພຸ້ນ ອັນ ຢູ່ນຳສາວເບວບາດນີ້ ຕົວມີເບີໂທຫັ້ນນະ ດຽວນີ້ບໍ່ມີເບີໂທຊ້ຳ. ຄັນເຫັນນ້ອງເຈົ້າແລ້ວບອກມາໄວແດ່ເດີ. ຄັນເຫັນນ້ອງນ້ອຍແລ້ວບອກເພິ່ນມາໄວແດ່. ໄປແຕ່ດົນແລ້ວບໍ່? ໂອ້ ເຕີບແລ້ວ. ອໍ ຄືວ່າເພິ່ນຢູ່ທ່ຽງໃດ. ໄປຫາເຫັດລະພີ່ນ້ອງເນາະ. ນ້ອງພັດໄຊເພິ່ນລືມຖາມຊ້ຳວ່າ ຄືວ່າທີແລກເພິ່ນຢູ່ທ່ຽງບໍ່? ເພາະວ່າໂທ ທີແລກນ້ອງພັດໄຊໃຫ້ອອກໄປທີ່ໃໝ່ແລ້ວພີ່ນ້ອງເນາະ. ອອກໄປທີ່ໃໝ່ແລ້ວ ຄິດວ່າພໍ່ຊ່າງກໍບໍ່ໄດ້ມາດອກມື້ນີ້ ເພາະວ່ານ້ອງນ້ອຍເພິ່ນວ່າ ເຮົາອອກໄປທີ່ໃໝ່ ບໍ່ເຫັນພໍ່ຊ່າງວ່າຊັ້ນ ເພິ່ນບອກ. ນ້ອງພັດໄຊກໍເລີຍ ອັນ ວ່າບໍ່ໄດ້ນັ້ນວ່າຊັ້ນ ຄິດວ່າພໍ່ຊ່າງລາວບໍ່ໄດ້ມາຫັ້ນນະພີ່ນ້ອງ ມື້ນີ້. ເອີຍ ໂອ້ ສະແດງຝົນນີ້ເຕີບໜຶ່ງພີ່ນ້ອງເນາະ ນ້ຳຈົນເຕັມ ໄຮ່ນອກໄຮ່ນາຂາວຈົນພູນພີ່ນ້ອງເອີຍ. ໃຫ້ ດຽວລອງເອີ້ນນ້ອງນ້ອຍກ່ອນພີ່ນ້ອງເອີຍເນາະ. ໃຫ້ ເຮັດຫຍັງຢູ່ທາງນີ້? ໜຶ້ງເຫັດລູກເອີຍ. ໜຶ້ງເຫັດ. ເຫັດຫຍັງ? ໜຶ້ງເຫັດຂາວ. ໂອ້ ນ້ຳເຕັມອູດເຕັມແອ່ງເນາະ. ນ້ຳຝົນມື້ຄືນນີ້ນີ້ບໍ່? ອໍ ສະແດ ດງວ່າແຮງອີ່ຫຼີພີ່ນ້ອງເອີຍ. ແມ່ລາວກໍກຳລັງໄປຍ້າຍງົວ. ເອີຍ ຖ້າເຈ້ນ້ອຍເພິ່ນກ່ອນນີ້ເພິ່ນພີ່ນ້ອງເນາະ. ເອີຍ ວ່າພາວເພິ່ນແຮງອັນນັ້ນພີ່ນ້ອງເອີຍ. ດຽວຖ້ານ້ອງເພິ່ນມາກ່ອນ. ລົດກໍຫາກະແປງແລ້ວນີ້ພີ່ນ້ອງເນາະ ເບິດພັນກວ່າບາດພີ່ນ້ອງເອີຍ. ທັງປ່ຽນເບກໃໝ່ ປ່ຽນໂຊກໃໝ່ ປ່ຽນໂຊກ ປ່ຽນໂສ້ນ້ອຍພີ່ນ້ອງເອີຍ ເພາະວ່າມັນຕາມການໃຊ້ງານພີ່ນ້ອງເນາະ. ເຮົາໃຊ້ງານມັນໜັກ ອີກຢ່າງລົດມັນກໍເປັນລົດເກົ່າແດ່ພີ່ນ້ອງເອີຍ. ລົດຕັ້ງແຕ່ເທົ່າໃດປີພີ່ນ້ອງເນາະ 10 ປາຍປີແລ້ວບໍ່ຈັກ 20 ແລ້ວບໍ່ຈັກພີ່ນ້ອງເນາະ. ຄັນນີ້ແລ່ນມື້ລະ 100 ກວ່າກິໂລ 100 ກວ່າກິໂລພີ່ນ້ອງເອີຍ. ເປັນຕາຮັກອີກແລ້ວນີ້. ຈອດນະ ຕຸກກະຕາກໍລຸ້ນຈອດເອົາ. ບໍ່ມີບໍ່ລົມທາງບ້ານບໍ່ລູກ? ຮະ? ບໍ່ມີບໍ່ລົມທາງບ້ານ? ໂອ້ຍ ມື້ຄືນນີ້ກະຮູ້ເມື່ອແຕ່ວ່າຝົນຕົກ ແຕ່ວ່າແຮງບໍ່ແຮງບໍ່ຮູ້ ຟ້າເຫຼື້ອມຟ້າແມບນຳ. ແຮງອີ່ຫຼີ ແມ່ກໍເວົ້າແຮງລົມ. ທາງນັ້ນກໍເຫັນນ້ຳອັ່ງຢູ່ ແຕ່ວ່າບໍ່ຮູ້ວ່າແຮງຫຼືບໍ່ ເພາະວ່າເຮົາກໍຫຼັບ. ມັນຕົກຊ່ວງເດິກໆ ບໍ່? ໂດຍ. ຊ່ວງ 2-3 ໂມງພີ້ບໍ່? ປະມານຫວ່າງ 3 ໂມງປາຍນີ້ແຫຼະ. ເປັນໄດ ອຶ່ງອ່າງບໍ່ມີບໍ່? ເບິດໄປກ້ານບໍ່? ບໍ່ມີແລ້ວລູກເອີຍ. ຮະ? ມັນບໍ່ມີ. ບໍ່ມີເລີຍ? ໂດຍ. ເບິດເລີຍ ບໍ່ໄດ້ອອກເລີຍຕິ? ຝົນຕົກຫຼາຍເທື່ອມັນກໍຢ່າແລ້ວໂລດບາດນີ້. ແຕ່ວ່າທາງບ້ານເຫັນເພິ່ນຍັງຈັບຢູ່ໃດ໋. ເອີ ແລ້ວແຕ່ບາງບ່ອນເນາະ. ເອີ. ແຕ່ວ່າຢູ່ນານີ້ເບິດແລ້ວ. ໝົດແລ້ວ. ຕອນຝົນແລ້ງພໍໄດ້ກິນຢູ່ຕິ? ພໍໄດ້ກິນນະ ມັນລົງສອງເທື່ອແລ້ວເດ້. ເອີຍ ນາງນ້ອຍເນາະ ຈັກຊິໄປນຳເພິ່ນຢູ່ຊິໃດເນາະ. ໂທລະສັບກໍບໍ່ ໜ່ວຍນັ້ນບໍ່ໄດ້ຖືມານາ. ມັນບໍ່ຖືໜ່ວຍນັ້ນນະລູກ. ເຈົ້າໜຶ້ງເຫັດຫຍັງເກາະເຈົ້າ? ແມ່ບໍ່ ໜຶ້ງເຫັດບົດແດ່ ເຫັດຂາວແດ່ລູກ. ໜຶ້ງເຫັດບົດເຫັດຂາວ. ໂດຍ. ເຫັດຂາວຊື້ບໍ່ ເຫັດຂາວນະ? ບໍ່ ແມ່ໄປຫາເດ້. ເອີ ເຫັດຂາວ. ໂດຍ. ໄດ້ຫຼາຍເຕີບບໍ່? ຫຼາຍຫັ້ນແຫຼະລູກ. ກະຕ່ານັ້ນພຸ້ນແຫຼະ ມັນອອກຕິ? ໂດຍ. ດອກຄອກ ດອກຫຍັງເກາະ ດອກອັນນະບໍ່ມີບໍ່? ເຫັດບົດບໍ່? ອັນນັ້ນເດ້ ດອກຫຍັງເກາະ? ດອກກະຈຽວນະ. ດອກກະຈຽວ. ເອົາ ແມ່ໄປຫາມາເຊົ້ານີ້. ຫາແຕ່ເຫັດ. ຫາແຕ່ເຫັດ. ເອີ. ຍັງຊິອອກໄປທີ່ໃໝ່ພຸ້ນບໍ່? ແມ່ວ່າຊິບໍ່ອອກມານີ້ ອອກແລ້ວວານນີ້ ຖ້າພໍ່ຊ່າງຈົນໝົດມື້. ເອີ ພໍ່ຊ່າງລາວຫາກະມາ ມາແລ້ວ ລາວຢູ່ທີ່ໃໝ່ພຸ້ນ ວ່າຊິເຂົ້າມານ້ອງນ້ອຍເພິ່ນແຫຼະນີ້. ເອີ ອອກ ຄັນພໍ່ຊ່າງມາແຫຼະ. ແມ່ໜຶ້ງເຫັດຊະກ່ອນ. ເອີ ໜຶ້ງເຫັດ ໜຶ້ງເຂົ້ານ້ຳຫັ້ນແຫຼະ ຄືວ່າລາວມາຜູ້ດຽວບໍ່? ເອົາໄປ ວ່າແນວໃດ? ໂດຍ. ຍັງບໍ່ໄດ້ຖາມເພິ່ນຄັກ. ວານນີ້ຫາ ທີແລກນັດກັບເພິ່ນຫາວານນີ້ວ່າ ເພິ່ນວ່າ ພໍ່ກໍນອນແພງພຸ້ນ. ແລ້ວບັດນີ້ເພິ່ນໂພດວ່າ ພາລູກຊາຍເພິ່ນໄປສັກຢາ. ເພິ່ນກໍບໍ່ໄດ້ມາ ເພິ່ນວ່າວານນີ້ຍັງຄາວຽກແດ່ ເພິ່ນວ່າ. ໂດຍ. ເອີ ກໍເລີຍເລື່ອນມາມື້ນີ້ ຫາກໍມາຫວ່າງໜຶ່ງນີ້ແຫຼະ ເບິ່ງຊົງ ຫາກໍມາຮອດພ້ອມກັນກັບເຮົານີ້. ຂອງນ້ອງນ້ອຍກໍໄປຖ້າຫາບໍ່ເຫັນວ່າ ໄປຫາເຫັດກໍເດີແມ່ເດີວ່າ. ຖ້າເຂົາຊ່າງກໍບໍ່ເຫັນວ່າ. ເພິ່ນຊິໄປມາດອກມື້ນີ້ນະ. ຕີນກໍຂໍໂທດນະພີ່ນ້ອງ ເປັນຄືນ້ອງນ້ອຍເດີຕີນກັນນີ້. ເປັນຂີ້ ອັນນັ້ນເປັນຂີ້ກະໂຕດແລ້ວເດ້. ເປັນລະ ເປັນຕຸ່ມຄັນຄືກັນຫັ້ນແຫຼະ ມັນ ເອົາ ລາມ. ຝົນຕົກນີ້ແຮງອັນນັ້ນແຫຼະລູກ ແຮງເປັນຕຸ່ມແລ້ວ ຝົນຕົກໃໝ່ນີ້. ຄັນນະນ້ອງນ້ອຍກະ ຕິດນຳນ້ອງນ້ອຍແລ້ວ. ເອີຍເນາະ ເອົາ ໄປເຂົ້າຮົ່ມກ່ອນ ເຮັດວຽກຈັກໜ້ອຍແຫຼະ. ກະຕອກກະຕິກກະເອົາອອກໄປນຳແດ່ເດີ. ໂດຍ ໂດຍ. ເອົາລົງມາລຸ່ມພີ້ກໍໄດ້ ໃສ່ມາຕຽມໄວ້ ມັນຈັ່ງລືມໄດ້ຈັກໜ້ອຍ ບາງເທື່ອນ້ອງນ້ອຍອອກມາແລ້ວກໍຊິອອກໄປເລີຍ ພໍໄດ້ໃສ່ນ້ຳຢອກນ້ຳເຢັນກິນຫັ້ນແຫຼະ. ໂດຍ. ຫຼືວ່າພໍ່ຊ່າງບໍ່ມາອີກມື້ນີ້ ໂອ້ ແມ່ລະໜຶ້ງເຂົ້າໄວ້ແຕ່ວານພຸ້ນ. ໜຶ້ງເຂົ້າເຜື່ອແຕ່ວານນີ້. ໂດຍ. ໄປຫາເຫັດກ່ອນເດີແມ່ເດີວ່າ ພໍ່ຊ່າງບໍ່ມາດອກວ່າມື້ນີ້. ອ້າວ ພີ່ນ້ອງເອີຍ ແປັບໜຶ່ງ. ນ້ອງນ້ອຍເພິ່ນມາກ່ອນຊະ. ພໍ່ມັນມາເຮັດທາງ. ອ່ະ ມາແລ້ວພີ່ນ້ອງເນາະ ກຳລັງຈົ່ມຂວັນ. ຈ່ອຍບໍ່? ໃຜ? ເອີ ໝູ. ໝູຄືຜູ້ບ່າວ. ໝູຊິກິນບໍ່ເອີ້ນກິນນີ້? ບໍ່. ເຈົ້າໄປຫາຢູ່ໃສ? ວ່າຊິໄປເລາະເບິ່ງເຜິ້ງ ວ່າໄປຫາເຫັດ ໄປເຫັນ ເອື້ອຍເຫັນເຜິ້ງເມື່ອວານນະ ວ່າຊິໄປເລາະເບິ່ງເຜິ້ງເລີຍ. ເອື້ອຍໃສເຫັນເຜິ້ງ? ໄປຮັງນີ້ແຫຼະ. ຮັງໃຫຍ່ບໍ່? ໃຫຍ່ແລ້ວເຜິ້ງ. ເຜິ້ງເຮົາຕອນນັ້ນນິ້ມເນາະ ຢ່າໄປລອກມັນຄັນໃດ ເຮົາຕອນນັ້ນນິ້ມເນາະ. ແມ່ນ ນິ້ມ. ເຫັນບໍ່ແຫຼະ? ບໍ່ ບໍ່ໄດ້ໄປ ໄປໜ້ອຍໜຶ່ງແລ້ວກໍອອກມາ ໄປເກັບເຫັດ ໄປເລາະເບິ່ງເຜິ້ງ. ເອີ ນີ້ເຫັດ. ເອີ ເຫັດຂາວອັນນີ້ ເຫັດຂີ້ໄກ່. ເອີ ເຫັດຂີ້ໄກ່. ເຫັດປວກຂີ້ໄກ່. ແມ່ນ ໄກ່ນ້ອຍ. ເອີ ບໍ່ນ້ອຍ. ເອີ ຮະ ດູເອົາອັນນັ້ນ. ໂອ້ ໄດ້ເຄິ່ງ. ໂອ້ ບັກຫຼາຍໆນີ້ ຍັງບໍ່ໝົດເດ້. ຮະ? ຈັກແຫຼະ. ຢູ່ໃສຍັງບໍ່ໄດ້ເບິດ? ຢູ່ບໍ່ເອົາ. ຍັງບໍ່ເບິດ? ຄືບໍ່ເອົາໃຫ້ເບິດຊະ? ຜູ້ອ້າຍມາຢາກໃຫ້ ຕົວນີ້ກໍເດີຂຶ້ນມາເຈີ ບາຕ້າມັນຊິເຂົ້າມາບໍ່? ແລ້ວແກງເຫັດນະເດີ ລາວແກງເຫັດ. ສົ່ງບອກລາວໂລດ ທີ່ໃໝ່ວ່າຊີ້. ໂອ້ ວ່າຊິໄປຫາເລາະເຜິ້ງ ບືນໄປຫາເລາະເຜິ້ງກ່ອນ. ຮັງບັກໃຫຍ່. ຮັງບັກໃຫຍ່ຕິ. ເບິ່ງເພິ່ນໄດ້. ເອີ ກໍໄປແຕ່ເຊົ້າ. ທິວໄດ້ ມັນເຂົ້າແລ້ວບໍ່? ຊິຂັບໄປເບິ່ງເພິ່ນກ່ອນເດີແມ່. ຢາກຢູ່ ເຫັນດີນຳຢູ່ຕົວນີ້. ຮັງໃຫຍ່ເດ້ ຄືຢູ່ ຊິໄປນຳພ້ອມຕົວນີ້. ຢູ່ໃນອັນນັ້ນກະສົກນະ ໄປເລາະ. ນ້ອງຍັງບໍ່ເຫັນ ນ້ອງເບິ່ງກ່ອນລູກ. ເຫັນບອກກໍໄດ້ ຊິໄປນຳເດີ FC ເພິ່ນມັກຢູ່ໄດ໋ ຖ່າຍຄລິບແບບນີ້. ບໍ່ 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 ຊິກິນຜູ້ດຽວ. ຮັງເຜິ້ງໃຫຍ່ຊ້ຳ. ກິນໂລດແລ້ວ. ກິນຜູ້ດຽວ ບໍ່ປັນກິນນຳ. ຊິຍັງບໍ່ເຫັນຮອດເຜິ້ງ. ໄປເອົາເຫັດຂີ້ໄກ່ນ້ອຍຕິ ເຫັດປວກຂີ້ໄກ່ນ້ອຍ. ແຄມທາງເດ້. ຈຸ້ຍ ຈຸ້ຍ ທາງມັນ. ແລ້ວໃຫ້ແມ່ອອກຕາມຫຼັງບໍ່? ເພາະວ່ານ້ອງມາໄຊຊິອອກໄປ ແມ່ ພານ້ອງນ້ອຍອອກໄປກ່ອນ ພີ່ນ້ອງເອີຍ. ໂດຍ ເພື່ອເພິ່ນເຮັດຢູ່ເຮັດກິນແລ້ວເນາະ. ໂດຍ. ໂດຍ. ວ່ານັ້ນແຫຼະ ສະຕຽມເຄື່ອງຕຽມຂອງເຈົ້າແຫຼະ. ໂດຍ. ເພື່ອລາວເຮັດກິນແລ້ວ ພີ່ນ້ອງເອີຍ. ແມ່ເຮັດ ແລະ ວ່າງໆ ມີເວລາຈັ່ງໄປເລາະໃໝ່. ໂດຍ. ເອົາໄປເບິ່ງເລື່ອງເຮືອນເລື່ອງຊານນີ້ແຫຼະກ່ອນ ພີ່ນ້ອງເອີຍເນາະ. ບໍ່ ເງິນບໍ່ພໍໄດ້ຄ່າສ້າງ. ໂດຍ. ເຮັດແນວໃດບາດນີ້ ຍັງບໍ່ພໍລ້ານໜຶ່ງ. ຂາຍໝູ. ຂາຍໝູບໍ່? ວ່າແມ່ ຂາຍບໍ່? ຂາຍໝູ. ໂດຍ. ເອົາ ເວົ້າອີ່ຫຼີໄດ້ນີ້ ເງິນບໍ່ພໍຄ່າພໍ່ຊ່າງລ້ານໜຶ່ງ. ຮະ? ມີມາແລ້ວ. ມີມາແລ້ວ. ໂດຍ. ມີມານຳໃຜ? ນຳບ່າວຕຽງ ແລ້ວກໍບ່າວນິວ ວ່ານີ້ ນຳບ່າວຕຽງ 2500 ບໍ ນຳບ່າວນິວ 2000. ໂອ້ ອ້າວ ສະແດງວ່າເຫຼືອເດ້ຊັ້ນນີ້ບໍ? ຂາຍໝູນີ້ແລ້ວລູກເອີຍ. ຂາຍອີ່ຫຼີບໍ? ໂດຍ. ຂາຍ ຂາຍຊະໄປ ຂາຍໃສ່ ຂາຍງົວເລີຍ ເປັນແນວມັນຈັ່ງຈຸບຊະ ເອົາຕົວມັນຈຸບໂລດຊິງໂລດ. ໂອ້ ຂາຍງົວຊື້ລົດ. ຂາຍງົວຊື້ລົດ. ໂອ້ຍ ງົວກໍຖືກໆໜຶ່ງໄດ້ບໍ່ ໂຕລະ 5000 ຄືເຂົາເວົ້ານັ້ນແຫຼະ. ບໍ່ ບໍ່. ນີ້ ຢືນຄຸມມົກຢູ່ນະພີ່ນ້ອງເອີຍ. ຈ່ອຍກໍຈ່ອຍ. ເອີ ຂະໂຕ ງົວອັນຂີ້ກະຕຶກບໍ່ຈັກອັນນີ້. ບໍ່ເດ້. ຄືຈ່ອຍຄືນ້ອຍແທ້. ໂອ້ ມັນບໍ່ມີຫຍ້າຕິ. ດຽວຝົນຕົກມາກໍເລີ່ມປົ່ງ ມັນເລີ່ມຂຽວແລ້ວເດ້ ຈະມີເງິນບໍ່? ເອີ ວານນີ້ບ່າວຕຽງແຈ້ງ 2000. 2500. ເອີ 2500 ເພິ່ນມອບໃຫ້ເຈົ້າເລີຍບໍ່? ເຮົາມອບໃຫ້ບ່າວນິວ. ອໍ ໃຫ້ລວມກັນເປັນ 4000. ໂດຍ. ສະແດງວ່ານຳບ່າວນິວກໍມີ 4-5,000 ແລ້ວແມ່ນບໍ່? ໂດຍ. ອໍ ລວມກໍແຕ່ເງິນກ່ອນບ່າວນິວກັບມື້ວານນີ້ກັບບ່າວຕຽງ 5000 ບໍ່ 5500 ບໍ່? 5000 ກວ່າໆ. ໂອເຄ ບ່າວນິວໄດ໋. ໂອເຄ ໂອເຄ ຊັ້ນເນາະ. ສະແດງວ່າງົບຄ່າສ້າງນີ້ເຫຼືອແລ້ວຊະພີ່ນ້ອງເອີຍ ມີເຫຼືອສະເພາະໂຕອັນໂຄງຫຼັງຄາພີ່ນ້ອງເນາະ. ແຕ່ວ່າໂຕມຸງບາດນີ້ເປັນພວກຍັງແຜ່ນອາລູຊິງ ຄືວ່າສັງກະສີ ແລ້ວກະຄ່າສ້າງໂຕນັ້ນພີ່ນ້ອງເນາະ ຄ່າສ້າງໂຕນັ້ນນະເພິ່ນເອົານຳ 7000 ພີ່ນ້ອງເອີຍ. ໂດຍ. ພໍ່ຊ່າງມາແລ້ວບໍ່? ມາແລ້ວ ຫາກະມາຮອດຫວ່າງ 11 ໂມງປາຍນະ ພ້ອມກັບໄລ່ຫຼັງກັບອ້າຍ ເບິ່ງຊົງອ້າຍ ເພິ່ນມາຮອດໜ້ອຍໜຶ່ງ ອ້າຍກະມາຮອດ. ເຮົາອອກໄປຖ້າຍັງບໍ່ໄດ້ມີໃຜ. ເຫັນບໍ່ພໍ່ເຮົາຢູ່? ເຫັນ ລາວນັ່ງນັ້ນຢູ່ນັ້ນແຫຼະ. ລາວວ່າຊິເມືອເຮັດທາງ ເມືອເຮັດທາງ. ເຫັນລາວນັ່ງສຸມໄຟຢູ່. ຊື້ເງິນຢູ່ແລ້ວ ເປັນໄງເຮັດທາງ. ເອີ ຈະເຮັດແລ້ວ ຈັກເພິ່ນໄດ້ເຮັດຫຼືບໍ່ ພໍ່ຊ່າງມື້ນີ້ກະ ຈັກວ່າເພິ່ນຊິມາເບິ່ງນັ້ນນີ້ຊື່ບໍ່ຈັກ. ແມ່ນ ຍັງບໍ່ທັນໄດ້ເຮັດໄປຈັກ ຄັນບໍ່ມື້ອື່ນພຸ້ນບໍ່ຈັກ ຄັນຝົນບໍ່ຕົກບໍ່ຫຍັງ. ເພິ່ນຢ້ານຝົນຕົກ. ຄ່ຳໆ ສັກໜ້ອຍນີ້ມັນຄຶ້ມເດ້. ໂອເຄ ໂອເຄ ໄປຊະ ເອົາເຄື່ອງຂອງໄປ ໄດ້ອອກໄປພຸ້ນແຫຼະ ທາງເຂົ້າມາກໍ ໂອ້ ພີ່ນ້ອງເອີຍ ທາງເຂົ້າມາກໍບໍ່ໄດ້ງ່າຍພີ່ນ້ອງເອີຍ ມາເລະເຕະເປະ ເຈີດຊ້າຍເຈີດຂວາພີ່ນ້ອງເອີຍ. ຕົ້ມນ້ຳມື້ຄືນນີ້ໄດ້ສອງຖັງພຸ້ນບໍ່? ໂດຍ. ກິນລະ ໃສ່ທາງຫວານນີ້ເດ້. ຫວາຕ່ຳ ຕ່ຳ. ທາງລົງ ທາງລົງ. ເຮັດຕິ ໄດ້ຫຍັງຈະສູ່ພໍ່ຊ່າງກິນມື້ນີ້? ມື້ນີ້ບໍ່? ໂດຍ. ເຫັດນີ້ແຫຼະລູກເອີຍ. ເອີ ເຮົາກໍບໍ່ໄດ້ເອົາຫຍັງມາຊ້ຳ ເຮົາກໍມື້ນີ້ ເພາະວ່າ ໂດຍ. ມັນນັ້ນພີ່ນ້ອງເອີຍ ບໍ່ໝັ້ນໃຈວ່າພໍ່ຊ່າງເພິ່ນມາບໍ່ໄດ້ມາ. ໃນນັ້ນແຫຼະ ເພິ່ນກໍບໍ່ໄດ້ໂທບອກພີ່ນ້ອງເອີຍ ມື້ນີ້ ແມ່ນ ເພິ່ນກໍຂຶ້ນມາ ເພິ່ນກໍບໍ່ໄດ້ໂທບອກນ້ອງພັດໄຊຕອນເຊົ້າກໍໄດ້. ຄືມື້ວານນີ້ແມ່ລະມາເຂົ້າເພື່ອພໍ່ຊ່າງວ່າ ອະໄລສະໝ້ອຍ. ເອົາ ກິນໄປກ່ອນ ມີຫຍັງກໍກິນໄປ. ມີພິກກິນພິກ ມີເກືອກິນເກືອຫັ້ນແຫຼະເນາະ ແຕ່ວ່າຄັນບໍ່ມີເຂົ້ານີ້ບໍ່ໄດ້. ໃຊ່ແລ້ວບໍ່? ບໍ່ໄດ້ມີເຄື່ອງບໍ່? ບໍ່ ໄປ. ເອີ ລືມໂທລະສັບເດ້. ນະ ຖາມວ່າບໍ່ມີເຄື່ອງບໍ່ ເພິ່ນບໍ່. ເຮັດໄດ້ບໍ່ເຫັດ? ແກງກິນ. ໂອ້ຍ ຢາກກິນໝອກເດ້. ອັນນັ້ນກໍໝອກແລ້ວແຫຼະ. ໂທລະສັບຫັ້ນ ເອົາໄປລ້າງຢູ່ນານະ ໄປລ້າງແລ້ວກໍຈຸໄຟແລ້ວກໍໝອກເອົາລູກເອີຍ. ໄປໝົກຢູ່ພຸ້ນບໍ່? ເປັນດອກ. ຫຶ? ເປັນດອກໝອກ. ຈຸໄຟ. ໄຟໃຫ້ພໍ່ເຈົ້າຕົວຈຸແລ້ວ. ເອີ ໄຟພໍ່ມຶງແລ້ວກໍເອົາ. ບໍ່ແລ້ວກໍຢ່າ ໃສ່ເກືອໃສ່ແປ້ງນົວ ຢ່າ. ໄປ ໄປຊະ ອຶບ. ບັດມີຕັງໂຄດ. ໂອ້ຍ ເອົາໄປແຕ່ພີ້ໄດ໋ ເອົາບໍ່ ກູຊິເອົາໃຫ້. ບໍ່ ບໍ່. ອຶບ. ໄປຕຳປຸງເປັນອີ່ຫຍັງຢູ່. ກູຍຳເຂົ້າໃຫ້ຊູນີ້ຊະ. ໃສ່ໃບຕອງກ້ວຍນີ້ບໍ່ລູກ. ໃສ່ໃບຕອງປຸງອັນນີ້. ຍຳເຂົ້າປ້ອນຕະກີ້ຕິ? ໂດຍ. ຕະກີ້ເນາະ. ມີແຕ່ຍຳເຂົ້າແຫຼະລູກເອີຍ ໄວ້ກິນນມງົວນົມເມຍເນາະ. ກິນນົມແມ່ ເຂົ້າຍຳແມ່. ໄປ ວາງມັນຕົກນ້ຳເດີ ໃສ່ຖົງສົ້ມ. ບໍ່ມີຖົງ. ຖົງໂຕໄປໃສລະຊະ? ຮັບຕົບ. ຮະ? ຮັບຕົບ. ຕົບ ຊັກ. ນ້ຳທາງມາກໍ ໂອ້ຍ ຄືອັນນັ້ນນີ້ນ້ອຍເອີຍ. ຂະໜາດຄົນຍັງບໍ່ທ່ຽວຫຼາຍນະນີ້ເດ້. ມາເລະຕຸ່ມເປະພີ່ນ້ອງເອີຍເນາະ ເລະຕຸ່ມເປະຢູ່. ໄປ ໄປ ອຶບ ໂອ້ຍ ໄປຊະພີ່ນ້ອງເນາະ ດຽວນ້ອງປາໄຊຂໍໂຕຂັບລົດກ່ອນ ດຽວໄປເຈີກັນຢູ່ທີ່ໃໝ່ອີກເທື່ອໜຶ່ງພີ່ນ້ອງເອີຍເນາະ ທາງມັນຍາກ ບໍ່ຢາກ ນັ້ນພີ່ນ້ອງເອີຍ ວ່າກັນໄປ. ໂອເຄ ມາພີ່ນ້ອງເນາະ ຄືວ່າມາບັດນີ້ຮອດແລ້ວພີ່ນ້ອງເອີຍ ຂັບລົດກິນນີ້ພີ່ນ້ອງເນາະ ໂອ້ ຫົນທາງ ເປື້ອນ ໃຫ້ເວົ້າ ລົດໃຫຍ່ນີ້ເຂົ້າບໍ່ໄດ້. ໂອ້ ທາງນັ້ນກຳລັງຕຽມມັນຫຍັງຂຶ້ນແບບຂຶ້ນອັນນັ້ນໄວ້ເນາະ ໃສຍັງບໍ່ໄດ້ມອບຊ້ຳໄດ໋ນະ. ຮະ? ເພິ່ນໃໝ່ໄດ໋ ເພິ່ນຍັງບໍ່ໄດ້ມອບຊ້ຳ. ມອບໄວ້ໃດ? ຕະປູເພິ່ນຍັງບໍ່ໄດ້ມອບຊ້ຳໄດ໋ ມອບແລ້ວບໍ່? ຍັງ. ອ້າວ ຜູ້ໃໝ່ໄດ໋. ຖອນ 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 ຖອນອອກມາຄືນໂລດ. ເອີ ຖອນມາ ຖອນມາ. ບໍ່ໃຊ່ເປີດຮອດຫັ້ນນະ. ຮອດຕົວໃດ? ຕົວນີ້ ຕົວນັ້ນແຫຼະໂທລະສັບ. ເນັດຄືສາ ເອົ້າ ບໍ່ປານເນັດຢູ່ນີ້ໄວ ເນັດບໍ່ໄດ້ໄວເດ້ຢູ່ນີ້ນະ. ເອົາ ພີ່ນ້ອງເນາະ ຖືວ່າເອົາ ບໍ່ຊ່າງເພິ່ນກໍເລີ່ມດຳເນີນການ. ເວົ້າຫຍອກຊື່ໆ ໄປຕອກໂລດ. ໂອ້ຍ ເວົ້າຫຍອກຊື່ໆ. ພີ່ນ້ອງບໍ່ໃສ່ຊື້ ຄືຖືກຢູ່ບໍ່ຊື້ມານະ? ຖືກຢູ່. ໂອເຄ ຄັນວ່າຖືກ ມີແຕ່ແນວປະສົມສີຫັ້ນແຫຼະ ບາດນັ້ນເຮົາຈຶ່ງ ຍັງນ້ຳມັນເນາະ. ເຮົາທາ ເຮົາຈຶ່ງອັນນັ້ນ ອາດຈະເປັນມືກໍໄດ້ ເຮົາທາເພື່ອມັນແຫ້ງໄວເລີຍ. ນ້ຳມັນນີ້ຊື້ຈັກເທົ່າໃດເຈົ້າວ່າ? ປະມານ 2 ນີ້ແຫຼະ 2 ລິດ. 2 ລິດ 100,000. 40 ໂອ້ ລິດໜຶ່ງ 50 ພຸ້ນບໍ່? 40 ປາຍ 40 ປາຍ ຕີໄປ 40 ບໍ່ 39 ເນາະ. ບໍ່ແມ່ນນ້ຳມັນແອັດຊັງ ລືມພີ່ນ້ອງເອີຍ. 39 ໜ້ອຍ ໆ ລົງບໍ່? ລົງແລ້ວ ລົງ ເອົາໃສ່ຂວດໃສ່ ຈັກສອງຕຸກເນາະ. ຕົວໃດກໍແລ້ວແຕ່ ເວົ້າກໍຫຍອກກັນໄດ້ ບ່າວໄຊເອີຍ. ມັນ ສີອັນນີ້ລະຫວາ? ແມ່ນໆ ສີນີ້ລະ ພໍດີພໍເລີຍ. ໂອເຄ ໂອເຄ ກັບແປ້ງ ເຊິ່ງກໍຊື້ມາເບິດແລ້ວພີ່ນ້ອງເນາະ. ສີທົນໄດ້ ແຕ່ຄົນນະບໍ່ທົນ ຕອນທານະ ຄິວ ເຈັບເບິດຫົວ. ແມ່ນເລີຍ. ເອົາ ຊະພີ່ນ້ອງເນາະ. ຍ້າຍໄປເດີ ຕອນນີ້ມັນຊິຟັນ ມັນອາກາດເຢັນໆນີ້ ເອົາແບບ ຝົນຕົກຮຳບໍ່ມື້ຄືນນີ້? ລາວນອນນີ້ແຫຼະມື້ຄືນ. ແຂ່ງເລີຍບໍ່? ຝົນຕົກກໍແຂ່ງ ນ້ຳແກ່ງກໍລອຍ. ບໍ່ໄດ້ລົງມາຊົນນີ້ບໍ່? ໂອ້ຍ ຊົນນີ້ກໍແລ້ວແລ້ວນີ້ ເປັນຫຍັງ? ເອົາວ່າແພຢາງຫໍ່ເລີຍລະວ່າ. ບໍ່ຕ້ອງແຫ້ງເລີຍຄືນນີ້ ຜາດາກໍປ່ຽງ ປ່ຽງ ບໍ່ຢ້ານເດ້. ເຈົ້າລົງໄປປ້ຳເບິ່ງບໍ່? ເຈົ້າລົງໄປປ້ຳເບິ່ງບໍ່? ນອນຢູ່ຫັ້ນແຫຼະ ພໍແຫ້ງອີ່ຫຼີ. ປະມານຈັກມິດເຈົ້າວ່າເມື່ອຄືນ? ພັກໂດນເທົ່າໃດ? ໂດນແລ້ວບໍ່? ມີພວກອັນນີ້ແຫຼະພີ່ນ້ອງ ມີແປງ ແລ້ວກໍມີນັອດຍິງແຜ່ນໂຊລາ ແລ້ວກໍມີຕະປູ ຕະປູກໍລວມກັນພໍດີ 7 ໂລ ແລ້ວກໍສີຖັງໜຶ່ງພີ່ນ້ອງເນາະ. ເບິ່ງມາຂ້າງນີ້ນ້ອງນ້ອຍ. ມືຄື ໂອເຄ ໂດຍ ມືດໆ ພີ່ນ້ອງເນາະ ມີແຈ້ງ ເປັນນຳສະພາບອາກາດໄປຈັກ. ໄປຊະ ມີແຕ່ວ່າໄປຮັບນ້ອງເພິ່ນເຂົ້າມາແລ້ວພີ່ນ້ອງເອີຍ. ມີແຕ່ໃຫ້ເຈົ້າຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີ ເພິ່ນຊື້ສີກັບຕະປູນີ້ແຫຼະ. ຜູ້ໃຫຍ່ ວ່າຜູ້ໃຫຍ່ໃຈດີກໍໄດ້ ເພາະມັນເງິນລວມພີ່ນ້ອງເນາະ. ໂດຍ ເອົາ ຂໍຂອບຄຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ມືດແຮງເລີຍພີ່ນ້ອງເພິ່ນ ແສງມັນບໍ່ເຂົ້າເນາະ. ດຳຄືລືເນາະ ດຳຄືລື. ຊັ້ນກໍບໍ່ທ່ຽວອອກແດດແລ້ວ. ເອົາຊະພີ່ນ້ອງເນາະ ຖືວ່າມີແຕ່ວ່າຄລິບນີ້ທາງນ້ອງປາໄຊກໍຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເອີຍ ມີເຮງລວຍໆຕະຫຼອດປີຕະຫຼອດໄປ. ຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈນຳກັນເນາະ. ດຽວຈັ່ງວ່າກັນພີ່ນ້ອງເອີຍ ຖືວ່າໄມ້ຕອງເພິ່ນກໍມາເບິດແລ້ວນີ້ເນາະ. ໄປແລ້ວ ສະບາຍດີ.